ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ຈັດຕັ້ງພິທີເຄົາລົບທຸງຊາດປະຈຳເດືອນມັງກອນ 2026 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ປະລິນຍາເອກ ສອນທະນູ ແກ້ວໝື່ນເຮືອງ ຮອງຫົວໜ້າການເມືອງ, ຫົວໜ້າກົມການເມືອງ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ມີຄະນະພັກຄະນະບັນຊາ, ບັນດາກົມຫ້ອງການ, ຄະນະວິຊາຄູ, ຄະນະຮັບຜິດຊອບ, ພະນັກງານນັກຮົບ ແລະ ນັກສຶກສາ ທົ່ວວິທະຍາຄານປ້ອງກັນຊາດໄກສອນ ພົມວິຫານເຂົ້າຮ່ວມ, ເຊິ່ງໄດ້ຈັດຂຶ້ນໃນວັນທີ 5 ມັງກອນ 2026. ສະຫາຍ ພົນຈັດຕະວາ ປະລິນຍາເອກ ສອນທະນູ ແກ້ວໝື່ນເຮືອງ ໄດ້ຜ່ານບົດລາຍງານຫຍໍ້ການຈັດຕັ້ງປະຕິບັດ ເຄື່ອນໄຫວວຽກງານໄລຍະ 1 ເດືອນຜ່ານມາ ແລະ ວາງທິດທາງແຜນການໃນເດືອນຕໍ່ໜ້າ, ເປັນຕົ້ນໄດ້ຍົກໃຫ້ເຫັນດ້ານດີ ແລະ ດ້ານຄົງຄ້າງໃນການປະຕິບັດໜ້າທີ່ວຽກງານຂອງກົມກອງໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ເອົາໃຈໃສ່ ເພີ່ມທະວີສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານນັກຮົບເຊື່ອມຊຶມແນວທາງນະໂຍບາຍ, ມະຕິຄຳສັ່ງຂອງຂັ້ນເທິງຢ່າງທົ່ວເຖິງ, ທາງດ້ານຂໍ້ກຳນົດກົດລະບຽບຂອງກອງທັບວາງອອກ ໃຫ້ຮັບຮູ້ທັນສະພາບການໃນທ່າມກາງທົ່ວພັກ, ທົ່ວລັດ, ທົ່ວກອງທັບ, ໂດຍສະເພາະວິທະຍາຄານປ້ອງກັນຊາດໄກສອນ ພົມວິຫານ ກະກຽມສະເຫຼີມສະຫຼອງວັນສ້າງຕັ້ງວິທະຍາຄານຄົບຮອບ 30 ປີ, ພ້ອມທັງຮຽກຮ້ອງໃຫ້ຄະນະພັກຄະນະບັນຊາ ພ້ອມກັນຈັດຕັ້ງປະຕິບັດບັນດາຂໍ້ກຳນົດກົດລະບຽບຂອງກອງທັບ ກໍຄືຂອງວິທະຍາຄານວາງອອກໃຫ້ເຂັ້ມງວດ ແລະ ປະຕິບັດວຽກງານໂຄງການອົບຮົມຫັດແອບໃຫ້ໄດ້ຕາມແຜນການ, ປັບປຸງໂຄງການຫຼັກສູດ, ເນື້ອໃນຕຳລາຮຽນ, ແບບແຜນການຮຽນການສອນ, ການຈັດຕັ້ງປະຕິບັດແຜນການອົບຮົມຫັດແອບໃຫ້ເປັນລະບົບ, ຮັບປະກັນໄດ້ຄຸນນະພາບ, ສືບຕໍ່ວຽກງານສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບທຸກຂັ້ນ ມີສະຕິຕື່ນຕົວຕໍ່ການຈັດຕັ້ງ, ຕັ້ງໜ້າປະຕິບັດຕາມຂໍ້ກຳນົດກົດລະບຽບຂອງກອງທັບ ເຈັດລະບອບ 18 ວຽກໃຫ້ເຂັ້ມງວດ ແລະ ຮຽກຮ້ອງໃຫ້ນັກສຶກສາເອົາໃຈໃສ່ ຕັ້ງໜ້າໃນການຮ່ຳຮຽນຕາມແຜນການທີ່ກຳນົດໄວ້. ທັງນີ້ກໍປະຕິບັດຕາມລະບຽບການເຄົາລົບທຸງປະຈຳເດືອນຕາມແຜນການ. ຈາກນັ້ນກໍໄດ້ຮັບຊົມການເດີນສວນສະໜາມ ກ້ອນກຳລັງຂອງພະນັກງານ, ຄູອາຈານ, ນັກສຶກສາ ແລະ ກ້ອນສະຫະພັນແມ່ຍິງທົ່ວວິທະຍາຄານປ້ອງກັນຊາດໄກສອນ ພົມວິຫານຕື່ມອີກ.